ກໍມັນຢູ່ຜິດຢູ່ແລ້ວ ແຕ່ວ່າໃຫ້ອະໄພເຂົາ ເຮົາກໍບໍ່ຮູ້ຈັກກັບເອື້ອຍຫັ້ນນາ ມັນກໍຖຽງໜ້ອຍໜຶ່ງກັບແມ່ລູກກໍມັນມີຖຽງ. ເອົ້າ ມັນກໍທຳມະດາແຫຼະເນາະ ໂດຍ ຊິບໍ່ໃຫ້ຖືກ ກໍບໍ່ແມ່ນດ່າ ບໍ່ແມ່ນປ້ອຍວ່າຖຽງ. ຜິດກັນກັບໃຜນະ? ກັບເອື້ອຍເຈົ້າ ຄອງເຮືອນພຸ້ນ ເອົ້າ ຢູ່ຫ້ອງກໍ ຄືບໍ່ເຫັນ ບໍ່ໄດ້ເຫັນຫຍັງເລີຍ. ໂອ້ ຂົນຍ້າຍໄປພຸ້ນເບິດ. ແມ່ນ ເຮົາກໍຖາມ ຖາມລູກ. ໂອ້ ນີ້ເນາະ ອັນນີ້ເນາະ ຕົ້ມທາງນີ້ກັນເນາະ. ເກີດແລ້ວມື້ນີ້. ໂອ້ຍ ເທິງຟ້າຄືລາຍແທ້ນີ້ເນາະ. ບໍ່ແມ່ນເຫັດບົດເຫັດຂອນຊິອອກບໍ່ນີ້ເນາະ. ເອົາ ຕາມທີ່ເພິ່ນເວົ້າເພິ່ນວ່າ ພີ່ນ້ອງ ຖ້າດຽວຂຶ້ນເທິງຟ້າລາຍແບບນີ້ນີ້ ຢ້ານເຫັດບົດເຫັດຂອນອອກວ່າຊັ້ນເນາະ. ເອົາ ຖືວ່າແດດເນາະ ຟ້າຝົນກໍຢຸດຕົກແລ້ວພີ່ນ້ອງເອີຍ. ຫັນມາເບິ່ງທ້າຍກໍວ່າ ປາດໂທ້ ມີແຕ່ກ້ວຍເຕັມເລີຍ. ຊິລົງຮອບນີ້ພີ່ນ້ອງເນາະ. ກ້ວຍກໍຫຼາຍເຈົ້າພີ່ນ້ອງເນາະ. ກ້ວຍບໍ່ຊຽງຊື້ນຳແດ່ ທາງນ້ອງປູນາ ແລ້ວກະທາງພໍ່ນ້ອງອອຍ ແລ້ວກະທາງພໍ່ນ້ອງລັດເນາະ. ຖືວ່າຮອບນີ້ມີແຕ່ກ້ວຍພີ່ນ້ອງເອີຍ. ໂອ້ຍເນາະ ຊີວິດສີກ້ວຍໆ ບໍ່ຈັກດອກນີ້ເນາະ. ນີ້ຖືກເລກຖືກເບີບໍ່ຈັກດອກອັນນີ້ພີ່ນ້ອງເອີຍ. ມີແຕ່ກ້ວຍແທ້ມື້ນີ້ເນາະ. ເອົາ ຖືວ່າເປີດພາບມາມື້ນີ້ຄືເກົ່າພີ່ນ້ອງເນາະ. ກ່ອນຈະເດີນທາງ ເອົາ ແວະມາຫາທາງນ້ອງມາຍກ່ອນເນາະ. ນ້ອງມາຍ ນ້ອງທາຍຄືເກົ່າ. ດຽວນ້ອງເພິ່ນຊິຄອງຖ້າພີ່ນ້ອງເອີຍ. ດຽວເມືອແລ້ວບໍ່ເວົ້າບໍ່ກ່າວ ເພິ່ນກໍເສຍໃຈໄດ໋ພີ່ນ້ອງເນາະ. ເມືອຮອບນັ້ນກໍບໍ່ໄດ້ບອກ ເພາະວ່າຫຍັງ ນ້ອງເພິ່ນນີ້ຢາກຫາຂອງຝາກຂອງຕ້ອນໃຫ້ແຫຼະພີ່ນ້ອງເນາະ. ແຕ່ວ່າເຮົາກໍບໍ່ໄດ້ວ່າຊິຢາກໄດ້ທາງນ້ອງອັນຂອງຝາກຂອງຕ້ອນຫຼອກພີ່ນ້ອງ, ແຕ່ວ່າທາງນ້ອງເພິ່ນມີນ້ຳຈິດນ້ຳໃຈຕໍ່ທີມງານເຮົາເນາະ ກໍເລີຍວ່າຕ່າງເຂົ້າມາຢ້ຽມມາຢາມຫັ້ນແຫຼະພີ່ນ້ອງເນາະ. ອັບເດດໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຊົມເບິ່ງນຳກັນ. ເອົາ ດຽວເອົາຂະໜົມໄປໃຫ້ທາງອັນນັ້ນກ່ອນ ທາງນ້ອງສຸດກ່ອນພີ່ນ້ອງເອີຍເນາະ. ເອົາ ແລ້ວກໍຖືວ່າໜ້າຈະຢູ່ພ້ອມໜ້າພ້ອມຕາກັນຢູ່ດອກມື້ນີ້ເນາະ. ໂອ້ຍ ຈຸໄຟຫຍັງຕາເວັນແທ້ນະ? ຕົ້ມໜໍ່ໄມ້ບໍ່? ອ້າວ ໄວວາແທ້ໜໍ່ໄມ້ນີ້ເນາະ. ໂອ້ຍ ເອົາ ດຽວພີ່ນ້ອງເອີຍ ກ່ອນຈະເຂົ້າໄປຮັບໄປຊົມ ພໍດີວ່າທາງບໍ່ຊຽງເນາະ ມີເລື່ອງລາວມາແຈ້ງພໍ່ແມ່ພີ່ນ້ອງເຮົາໄດ້ຮູ້ໄດ້ຊາບນຳກັນອີກກ່ອນເນາະ. ດຽວພໍ່ແມ່ພີ່ນ້ອງກໍຊິວ່າ ໂອ້ ເປັນຫຍັງທາງບໍ່ຊຽງຄືບໍ່ເວົ້າບໍ່ກ່າວແດ່ ວ່າຊັ້ນເນາະ. ເອົາເນາະ ກ່ອນອື່ນກໍທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຄືເກົ່າຄືເດີມເນາະ ກັບບໍ່ຊຽງພີ່ນ້ອງເນາະ. ພໍດີວ່າເພີ່ມເຕີມເນາະ ເຄສຂອງທາງແມ່ນ້ອງວິພີ່ນ້ອງເອີຍ. ລ່າສຸດນີ້ກະມື້ວານນີ້ບໍ່ຊຽງນີ້ພູດຄຸຍກັບທາງ ຖາມທາງວ່າບຸນສາລະວັນວ່າຊິນຳພາລາວມາບ້ານຫັ້ນແຫຼະພີ່ນ້ອງ ມານອນພັກຜ່ອນກ່ອນ ຫຼືວ່າເປັນຈັ່ງໃດກໍຈັ່ງວ່າກັນ. ແຕ່ວ່າລ່າສຸດມື້ເຊົ້ານີ້ເນາະ ອາການແມ່ນ້ອງວິຊຸດລົງ ຂາດເລືອດ ຕອນນີ້ຕ້ອງການເລືອດພີ່ນ້ອງເນາະ. ທາງແພດໝໍເພິ່ນຢູ່ເມືອງເຊໂປນນີ້ ອັນໝໍລາວຫວຽດນີ້ກະເພິ່ນໄດ້ໃຫ້ສົ່ງລົງໄປໂຮງໝໍແຂວງ ໃຫ້ໄປເຕີມເລືອດ ອາດຊິໄດ້ດຶງຍືດຍາວໄປອີກແຫຼະບາດນີ້ພີ່ນ້ອງເນາະ. ເອົາ ພໍດີວ່າທາງບໍ່ຊຽງກະມີຍອດສົມທົບເນາະ ທີ່ແຈ້ງພໍ່ແມ່ພີ່ນ້ອງໄປມື້ວານນີ້ແຫຼະພີ່ນ້ອງເນາະ. ມີຍອດຢູ່ 2 ລ້ານກັບ 50 ພັນກີບເນາະ ຈາກທາງຜູ້ໃຫຍ່ໃຈບຸນເນາະ ທາງແມ່ແກ້ວ ທາງເອື້ອຍເຈນເນາະ ພີ່ນ້ອງເນາະ. ເພິ່ນຝາກເງິນມາສົມທົບຄ່າຮັກສາປິ່ນປົວ ຄ່າໃຊ້ຈ່າຍນີ້ກະພຸ້ນແຫຼະພີ່ນ້ອງ. ດຽວລົງໄປຢູ່ໂຮງໝໍແຂວງພຸ້ນແຫຼະເນາະ ດຽວຈັ່ງເບິ່ງວ່າຂາດຈັ່ງໃດ ເຮົາກໍຊິສົມທົບຊ່ອຍກັນເລີຍບາດນີ້ພີ່ນ້ອງເນາະ. ຕອນນີ້ກໍໜ້າຈະຢູ່ໃນລະຫວ່າງລໍທາງລົດກູ້ໄພມາພີ່ນ້ອງເນາະ ຕາມທີ່ຖາມທາງບໍ່ບຸນ ເພາະວ່າຕ້ອງລົດນຳສົ່ງລົດກູ້ໄພພີ່ນ້ອງເອີຍ. ເພາະວ່າທາງອາການແມ່ນ້ອງວິນີ້ ຢ້ານລາວຊຸດລາວຫຍັງແລ້ວພີ່ນ້ອງເນາະ. ເພາະວ່າໄຄແນ່ລົດລົງກູ້ໄພນີ້ ມີອຸປະກອນຄົບຫັ້ນນະພີ່ນ້ອງເອີຍ ທັງເທື່ອເປັນຫັ້ນເປັນນີ້ມາກະໄຄແດ່ເນາະ. ເອົາ ກະເຮັດຈັ່ງໃດພີ່ນ້ອງເອີຍເນາະ ມາເຖິງຂັ້ນນີ້ແລ້ວກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ທາງບໍ່ຊຽງ ແລ້ວກະທາງທີມງານເຮົາເນາະພີ່ນ້ອງເນາະ ເບິ່ງແຍງບໍ່ປະບໍ່ຖິ້ມກັນເດີພີ່ນ້ອງເດີເນາະ. ທາງແມ່ນ້ອງວິເນາະ ໄປມື້ນັ້ນກະເຫັນລາວເລີ່ມຄືຊິຍ່າງໄດ້ ບັດຕົກມາມື້ນີ້ບັດວ່າຂາດເລືອດຈາງ ເອີຍເນາະ. ເອົາ ຈັ່ງໃດກະຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ບໍ່ຊຽງກະເຂົ້າມາຫາທາງນ້ອງມາຍ ແລ້ວກະຊິເດີນທາງເລາະລົງໄປພຸ້ນແລ້ວ ບາດນີ້ພີ່ນ້ອງເອີຍ ຕາມເບິ່ງນຳກັນວ່າຢູ່ຈັ່ງໃດກະພົບເຈີກັນເນາະ. ກ່ອນອື່ນເນາະ ມາເບິ່ງທາງຄອບຄົວເພິ່ນນີ້ກ່ອນເນາະ. ໂອ້ ຈູໄຟຕົ້ມໜໍ່ໄມ້. ໃສນ້ອງຊຸດຢູ່ໃສ? ຢູ່ເຮືອນ. ເອົາ ສະບາຍດີ. ໂດຍ ເອົາເນາະ ໄປຫາໜໍ່ໄມ້ບໍ່ເຈົ້າກະ? ບໍ່ ເຝົ້າເຮືອນ. ບໍ່ໄດ້ໄປມື້ນີ້ບໍ່? ບໍ່ໄດ້ໄປ ແມ່ຕູ້ໄປເຮືອນເອື້ອຍຢູ່ບ້ານຫົວລົວແລ້ວ. ໄປເຝົ້າເຮືອນເຂົາຢູ່ພັກ ຢູ່ເຮືອນເອື້ອຍບໍ່ມີລູກ ທາງເອື້ອຍມັນກະໄປເຮັດງານຕະຫຼອດເລີຍ ເພິ່ນຢາກຮູດເຂົ້າ. ແບບພໍດີແລ້ວ ຖາມຈັກເລັກຈັກນ້ອຍຊະເນາະ. ອັນ ໂດຍໆ ທາງແມ່ຕູ້ນີ້ ລາວຄືມານອນຢູ່ເຮືອນພຸ້ນນະ ເປັນ ຈັ່ງໃດ? ແລ້ວເຮົາກະເລື່ອງວ່າ ເຮົາກະມື້ເຊົ້ານີ້ແຫຼະ ມື້ເຊົ້ານີ້ເຮົາກະຢາກເວົ້າທາງແມ່ຕູ້ວ່າຊິເປັນຫຍັງເຈົ້າຢາກຢູ່ນັ້ນ ວ່າເລື່ອງອັນຜິດກະລູກເຕົ້າກະມັນຢູ່ຜິດຢູ່ແລ້ວ ແຕ່ວ່າອະໄພເຂົາ ເຮົາກະບໍ່ຮູ້ຈັກກັບເອື້ອຍຫັ້ນນະ ມັນກະຖຽງໜ້ອຍໜຶ່ງກັບແມ່ລູກກະມັນມີຖຽງ. ເອົ້າ ມັນກະທຳມະດາແຫຼະເນາະ ໂດຍ ຊິບໍ່ໃຫ້ ກະບໍ່ແມ່ນດ່າ ບໍ່ແມ່ນປ່ອຍວ່າຖຽງ ຜິດກັນກັບໃຜນະ? ກັບເອື້ອຍເຈົ້າ. ກະຜິດກະບໍ່ໄດ້ຫຼາຍບໍ່ໄດ້ຫຼວງ ແຕ່ວ່າຜູ້ເຖົ້າມັນກະໃຈຮ້າຍກວ່າຜູ້ໜຸ່ມເຮົາ ຜູ້ເຖົ້າອັນນີ້. ແມ່ນບໍ່? ຢ່າງໜ້ອຍກໍຕ້ອງໃຈກວ້າງກວ່ານີ້ເດ້ຜູ້ເຖົ້າ ເພາະວ່າເຮົາຢູ່ນຳລູກຫຼານເດ້. ແມ່ນ. ກັບໜຶ່ງມານີ້ກະ ຖ້າມັນບໍ່ແມ່ນເລື່ອງໃຫຍ່ໂຕກໍບໍ່ຕ້ອງຄິດຫຍັງມາກມາຍເນາະ. ແມ່ນ. ເຮົາຢູ່ນຳກັນແຕ່ໃດມາແລ້ວ ແມ່ນ 10 ກວ່າປີເດ້. ແມ່ນ. ມັນເລື່ອງແຄ່ເລັກນ້ອຍກໍເປັນເລື່ອງໃຫຍ່ ມັນກໍບໍ່ປານໃດແຫຼະເນາະ. ເພິ່ນກະ ເຄື່ອງມັນກະເພິ່ນໃຫ້ເຮົາໄປເອົາຢູ່ເຮືອນເກົ່າຫັ້ນ ໄປຂົນຢູ່ນີ້ອີກ ເພິ່ນວ່າ. ທາງເອື້ອຍເຮົາໄປບອກມື້ເຊົ້າ ມື້ຄືນວານນີ້ເຮົາໄປບອກເອື້ອຍວ່າ ໄປບອກນຳແມ່ຕູ້ວ່າເຮົາກະເລື່ອງຄອບຄົວ ແຕ່ທາງເອື້ອຍເຈົ້າແມ່ນ້ອງໄມ້ ມັນກະຜິດ ມັນກະຖຽງ ເຮົາກະບໍ່ຮູ້ຈັກ ແຕ່ວ່າອະໄພໃຫ້ລູກກະລູກໃພ້ ອັນທາງແມ່ເຮົາ ແຕ່ວ່າເຈົ້າໄປເລື່ອງຄັ່ງຄຽດແບບໃນຊີວິດ ໃນແມ່ໃນໃຈບໍ່ຖືກ ກະຕ້ອງເວົ້າກັນໃນຄອບຄົວນະ. ພໍແລ້ວເນາະ. ແມ່ນ. ບໍ່ແມ່ນເຂົາໄລ່ໜີແຕ່ເຮືອນແຕ່ຈາກອັນ ທາງລາວຊິໄປເອງເນາະ. ແມ່ນ. ເພາະວ່າ ເຂົາບໍ່ໄດ້ໄລ່ໜີດອກ ເພິ່ນວ່າກະຖຽງນຳລູກນ້ອຍຫັ້ນນະ ກະເພິ່ນຕອນເຮົາກະເມືອແຕ່ຕະຫຼາດເຊົ້າ ແຕ່ມື້ເຂົາຕັ້ງບ່າວບຸນມາມື້ນັ້ນ ເຮົາກະເລີຍມາແຕ່ຕະຫຼາດເຊົ້າ ເພິ່ນບ່າວບຸນກະມາຖ່າຍຄລິບ ມາຕັ້ງໃຫ້ຕູ້ເຢັນ. ຈັກກະມັນກະຖຽງຢູ່ໃນຕາລາງເຮືອນ ແຕ່ເຮົາກະບໍ່ຮູ້ຈັກເລື່ອງຜິດໃຜ ຖືກໃຜເຮົາກະບໍ່ຮູ້ຈັກ. ແຕ່ວ່າເຮົາກະເມຍຜິດກະໃນແມ່ຍ່າກະເຮົານີ້ແຫຼະເປັນຄອບເປັນຄົວ ເປັນຫົວໜ້າຄອບຄົວ ຜູ້ເບິ່ງຜູ້ແຍງເນາະ. ໂດຍ. ເອົາຫຼັກ ເລື່ອງຜິດເມຍກະໃຫ້ແມ່ອະໄພ ຜິດເມຍ ຜິດເມຍ ຫຼືເມຍອະໄພໃຫ້ແມ່ຍ່າ ບໍ່ຍາກ ອັນນີ້ ມັນກະແຄ່ນັ້ນແຫຼະເນາະ. ແມ່ນ. ຊິມີຫຍັງເຮົາກໍຄ່ອຍເວົ້າ ໂດຍ ຄ່ອຍຈາກັນ. ເຮົາກະມັນບໍ່ໄດ້ໄປຫຍັງນະ ມາກະຖືກແລ້ວ ຈັງຫວະວ່າເອື້ອຍມາໄປເອົາ ໄປເຝົ້າເຮືອນເຂົາ ເຂົາຢາກຮູດເຂົາບໍ່ມີຜູ້ຢູ່ເຮືອນ. ອໍ ບັດນີ້ລາວນັ້ນແມ່ຕູ້ໄດ້ເມືອນອນຢູ່ບ້ານ ບ້ານຫົວລົວ ຫົວລົວ ເມືອເຝົ້າຢູ່ພຸ້ນເນາະ ບໍ່ມີຄົນເຝົ້າເຮືອນ. ແມ່ນ. ແລ້ວກະເມື່ອແຕ່ນັ້ນກະຍັງອົບຮົມຍາແມ່ກັບເອື້ອຍເຈົ້າຫັ້ນແຫຼະ ໃຫ້ມັນຖືກຕ້ອງປ້ອງກັນ ແຕ່ເລື່ອງຜິດໃຜຜິດຫຍັງກະບໍ່ໄດ້ຜິດຜູ້ອື່ນຜູ້ໄກເນາະ ຄົນກັນເອງ. ແບບວ່າມີແຕ່ຢູ່ເຮືອນ ເມຍທັງແມ່ກະຮັກແພງຄືເມຍ ເມຍຮັກແພງແມ່. ນັ້ນນະ ເຮົາກະເລີຍວ່າ ໃຫ້ຄິດແບບຊີ້ຊະ ລູກກະຊ່ຳແມ່ຕົວເອງ ແມ່ນ ແມ່ກະຊ່ຳລູກ. ໂດຍ ກະລູກໃພ້ ປະມານນີ້ນະ. ແມ່ນ ລູກໃພ້ຜິດກະຄືເຮົາລູກຕົວເອງຜິດແຫຼະເນາະ. ກະຊ່ຳລູກຫັ້ນແຫຼະເນາະ. ແມ່ນ 10 20 ປີກະຍັງຢູ່ນຳກັນ ກະມີແຕ່ຄຳດຽວສອງຄຳ ບໍ່ໄດ້ປ່ອຍດ່າ. ປ່ອຍດ່າກະເພິ່ນເວົ້າຈັ່ງຊັ້ນ ປ່ອຍດ່າແມ່ ຄືອັນລົງໂທດນັ້ນແຫຼະ ເປັນໂທດແລະເປັນບາບທີ່ສຸດເນາະ. ໂດ ຄົນເຮົາເປັນມັນໃຫຍ່ເກີດ ມີແຕ່ຈາກແມ່ ວ່າເຮົາກໍ ເຮົາຖາມເອື້ອຍເຈົ້າວ່າ ເຈົ້າດ່າ ຫຼືວ່າເຈົ້າໄລ່ໜີ ເພິ່ນວ່າບໍ່ໄລ່ໜີ ເພິ່ນວ່າຖຽງໜ້ອຍໜຶ່ງ. ແຄ່ເວົ້າເລັກໆນ້ອຍໆເນາະ. ໂດຍ ມັນກໍ ແຕ່ວ່າທາງຜູ້ນັ້ນເພິ່ນບໍ່ພໍໃຈໜ້ອຍໜຶ່ງ. ແມ່ນ ແຕ່ແບບຜູ້ເຖົ້ານັ້ນກໍມັນກໍໃຈຮ້າຍກວ່າເຮົາຜູ້ໜຸ່ມອີກແຫຼະ ຜູ້ເຖົ້ານີ້ແຫຼະ. ເວົ້າບາງຜູ້ເຖົ້າກໍໃຈດີແລ້ວ ບາງຄົນກໍ ກໍວ່າຄົນບໍ່ຄືກັນເນາະ. ແມ່ນ ຄົນບໍ່ຄືກັນ ມັນກະຄົນໜ້ອຍໜຶ່ງ ມີສະຫຼາດໜ້ອຍໜຶ່ງກະເວົ້າຈະຊ່ຳໜ້ອຍໜຶ່ງກະອະໄພ ບໍ່ໄດ້ໄປຈາກນີ້ຈາກນັ້ນດອກ. ອັນນີ້ເພິ່ນກະ ເຮົາກະບໍ່ເຫັນ ເພິ່ນ ເຮົາກະມາປຶບ ມາແຕ່ແຂກ ມາແຕ່ພຸ້ນ ແຕ່ບ້ານໃໝ່ ຕິດລາວຫວຽດນາມ ມາແຕ່ເຫັນແມ່ຍ່າວ່າກະ ເອົ້າ ຄອງເຮືອນພຸ້ນ ເອົ້າ ຢູ່ຫ້ອງກະ ກໍບໍ່ເຫັນ ບໍ່ໄດ້ເຫັນຫຍັງເລີຍ. ເຮົາຂົນຍ້າຍໄປພຸ້ນເບິດ. ແມ່ນ ເຮົາກະຖາມລູກຫັ້ນ ມາຫັ້ນແຫຼະ ແມ່ຍ່າໄປໃສລູກ ຂອງເຄື່ອງມັນກະໝົດ ມັນກະໄປພຸ້ນ ລາວຢາກຢູ່ເຮືອນເກົ່າ ເອົາແລ້ວ ເຮົາກະບໍ່ຮູ້ຈັກເລື່ອງຫຍັງ ເຮົາກະຖາມເອື້ອຍເຈົ້າແຫຼະ ມັນຜິດນຳເຈົ້າ ຜິດນຳເຮົາ ເຮົາກະຖຽງໜ້ອຍໜຶ່ງວ່າ ຕອນແລງເຮົາກະຊິຂໍໂທດແມ່ອີກ ເຮົາໄປຂໍໂທດ ຂໍໂທດວ່າ ແມ່ນ ກະໄປຂໍໂທດບອກລາວ ແລ້ວກະມາຢູ່ນຳກັນນີ້ແຫຼະເນາະ. ແມ່ນ ເຮົາກະ ມັນກະຢູ່ນະ ມັນບໍ່ໄດ້ໄປ ແຕ່ວ່າເອົາງ່າຍຊະ ມັນເລື່ອງເລັກໆນ້ອຍໆເນາະ. ໂດຍ ກະເລື່ອງໃຫຍ່ກະ ເຮົາກະເວົ້າໃຫຍ່ກະມັນໃຫຍ່ແຫຼະ ເວົ້ານ້ອຍກະນ້ອຍ ແບບກະລູກ ມັນກະຂຶ້ນຢູ່ກັບເຮົາເວົ້າເນາະ ຂຶ້ນກັບເຮົາ. ເລື່ອງ 10 20 ປີ ມີແຕ່ຄົນເຮົາລີ້ນກັບແຂ້ວຍັງອັນກັດກັນ. ແມ່ເຖົ້າມັນກະ ແມ່ອັນກະບໍ່ໄດ້ອັນນັ້ນນະ ເຮົາກະບໍ່ຮູ້ຈັກ. ໂດຍໆ ເອົາ ຫັ້ນແຫຼະເນາະ ເວົ້າປຶກສາກັນຫັ້ນແຫຼະ ມັນຖືກມັນຕ້ອງກັນເນາະ. ແມ່ນ ບໍ່ຍາກດອກ ຄົນເຮົາຢູ່ກິນນຳກັນຢູ່ເນາະ. ນີ້ມັນກະໃຈຮ້ອນໃຫ້ ຖືກຈັງຫວະເອື້ອຍໄປໃຫ້ໄປຢູ່ນຳເຝົ້າເຮືອນເຂົາ ກະເລີຍແບບຈະເລີດເລີຍ. ຈະເລີດເລີຍ ຖືກຈັງຫວະເຂົາ. ໂອ້ຍເນາະ ເດີໆ ເອົາຊະເນາະ ຍ່າງໄປເບິ່ງທາງນັ້ນກ່ອນເນາະ. ຂອບໃຈຫຼາຍໆ. ເອົາ ມັນກະຄ່ອຍເວົ້າຄ່ອຍຈາກັນຫັ້ນແຫຼະເນາະ ບໍ່ມີຫຍັງດອກ. ບໍ່ມີຫຍັງດອກ. ພໍບໍ່ຊຽງເຂົ້າມານີ້ຄື ເອົ້າ ປົກກະຕິຊິເຫັນລາວກໍເລີຍຖາມນະ ຖາມດ້ວຍຄວາມເປັນຫ່ວງເປັນໃຍ ແຕ່ວ່າກໍເລັກໆນ້ອຍໆເນາະ ທຳມະຊາດຫັ້ນແຫຼະພີ່ນ້ອງເອີຍ. ໂອ້ຍເນາະ ໄປ ມາເບິ່ງທາງນີ້ບາດນີ້ເນາະ. ເອົາເນາະ ຢູ່ດີມີແຮງ ໜໍ່ໄມ້ຄືເກົ່າ. ໂດຍ. ໄປຈັກໂມງມື້ນີ້? ໄປຫາຈັກໂມງ? ເຮົາໄປຫາຝາກໃຫ້ທີມງານເມືອແລ້ວ ວ່າຝາກໃຫ້ບັກບຸນມັນປາແດ່ ຝາກໃຫ້ລາວບ່າວຢູ່ນັ້ນ. ເຮົາໄປກັນເອງ ເຮົາຝາກໃຫ້ລາວທີມງານກິນ. ບໍ່ດີບໍ່ຊຽງໄປຫາ ມາຫາແຕ່ທາງພໍ່ນ້ອງອອຍ. ອັນທາງບໍ່ບຸນກັບບໍ່ລຸງເຮີມອອກໄປແລ້ວບໍ່? ໂດຍ. ພໍແລ້ວ ໜໍ່ໄມ້ມັນຫຼາຍໂພດ ແລ້ວກິນເລື້ອຍ ແລ້ວກໍພໍແລ້ວ ໃຫ້ແບ່ງກັນຫຼາຍຄົນ ເຊິ່ງບໍ່ເອົາກໍໄດ້ດອກ. ກິນກັນ. ໃກ້ຊິເບິດແລ້ວບໍ່? ໃນໝໍ້ໃນອັນນັ້ນ. ຍັງເປົາໜຶ່ງ. ຍັງເປົາໜຶ່ງ. ໂດເນາະ ໄປນຳກັນບໍ່ເອື້ອຍເຈົ້າກະ? ໂດຍ ໄປ ໝູ່ເຂົາໄປກ່ອນ ນາງໄມ້ກັບນາງໄມ້. ໝູ່ພາໄປຫາຂາຍຄືກັນ. ນ້ອງທານີ້ ພໍ່ລາວຢູ່ຂ້າງທາງນີ້ ລາວໄປຫາໜໍ່ໄມ້ໃຫ້ກິນອີກ. ໂດຍ. ໄປ ໄປເນາະ ຕັກນ້ຳໃສ່ໂຈມ ເອົາໄປຕົ້ມບໍ່ບັດນີ້? ໂດຍ. ໜໍ່ໄມ້ນ້ອຍໆ ແບບຊີ້ແຫຼະ ຄັກມັນໃຫຍ່ຫຼາຍກໍບໍ່ແຊບ. ນ້ອຍ ບໍ່ມີແລ້ວ ໃຫຍ່ໜຶ່ງ. ຕອນນ້ອຍໆ ແບບຊີ້ແຫຼະ ມັນຈັ່ງແຊບ ມັນຈັ່ງອັນນີ້. ຍັງຊິໄປອີກຢູ່ບໍ່ນີ້? ຍັງບໍ່ຮູ້ຄືກັນ. ຟັງເບິ່ງກ່ອນບໍ່? ພໍນີ້ຍັງບໍ່ໄດ້ກິນເຂົ້າ. ພໍແລ້ວບໍ່? ກິນເຂົ້າກິນນ້ຳກ່ອນໄດ໋ເນາະ. ເອົາໄປຫາກ່ອນ ທີນີ້ຍັງບໍ່ ເປັນລົມໄດ໋. ອັນຕອນນີ້ຖົງພຸ້ນໜໍ່ໄມ້ຫຍັງຊັ້ນ? ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ພາງບໍ່? ໂດຍ ໃຫ້ຜັກໃຫ້ບ່າວກໍຄືກັນ. ໂອ້ ແດດແທ້ນີ້ເນາະ ເອົາມາຮົມກ່ອນ. ລະວ່າ ໂອ້ ຊິແບ່ງກັນແລ້ວ ໜໍ່ໄມ້ພາງຄືກັນ ເຮົາໄປຫາ. ໂອ້ຍ ບໍ່ ບໍ່ ບໍ່ເອົາກໍຢ່າ ພໍແລ້ວ. ເຮົາພັກແລ້ວ. ບໍ່ເອົາ ບໍ່ເອົາ. ເຮົາພັກແລ້ວ. ພັກໃສນະ? ພັກຢູ່ໃນບ່າວບຸນນຳປ້າ ໃຫ້ບ່າວແບ່ງກັນເອງ. ພັກແລ້ວເຮົາ. ເຈົ້າອັນແບກອັນ ຝາກໄວ້ນຳບ່າວບຸນບ້ານປ່າ. ໂດຍ ເຮົາເມືອກ່ອນ ກັບລູກເພີມ. ໂດຍ ເອົາ ຍັງວ່າກັນຊະເນາະ ຄັນພົບເຈີກັນກໍແບ່ງກັນຢູ່ເຮືອນຊານພຸ້ນແຫຼະເນາະ. ໂດຍ ຢ້ານລະບ່າວບໍ່ເອົາ ເຮົາພັກກ່ອນ. ໂອ້ ນີ້ເນາະ ອັນນີ້ເນາະ ຕົ້ມທາງນີ້ກັນເນາະ. ຄືນີ້ແຫຼະມື້ນີ້. ເພເອັນຍາຂີ້ ເພຍາໂພດນີ້. ຕ້ອງໄປລ້າງກ່ອນບໍ່ ບາດນີ້ກະ? ໄປລ້າງກ່ອນຕົວນີ້. ອັນນີ້ໃຜຫາເບິດສອບໃຫຍ່ນີ້ນະ? ແມ່. ຂອງແມ່ເຈົ້າເບິດເລີຍບໍ່ນີ້? ໂດຍ. ປາດ ຫາໜໍ່ໄມ້ມື້ລະສອບ ໂພດດີເລາະນີ້ເນາະ. ເທື່ອດຽວເຂົາໄປໄດ້ຊອງໜຶ່ງ ວ່າເຂົາເມືອນີ້ກ່ອນ ຈັກໜ້ອຍເອົາຕົວນັ້ນອີກ ໜໍ່ໄມ້ໄລ່. ໜັກອີ່ຫຼີ. ໜັກແຫຼະເນາະ ສອບບັກໃຫຍ່. ປົກກະຕິແລ້ວ. ໄຂ້ແບບ ມີເຮົາຢູ່ເຮືອນມີແຕ່ເປັນປວດ ເປັນໄຂ້ເປັນຫວັດ ອັນນັ້ນຄືຢູ່ເຮືອນ ບໍ່ໄດ້ເປັນໄຂ້ຢູ່ທີ່ໄຂ້. ໂອ້ຍ ອ່ອນແຮງ. ຂ້ອຍແບກບໍ່ໄດ້ຕົວນີ້. ອັນນີ້ຈະອອກໄດ້ບໍ່ ຄັນໄດ້ຫຼາຍຊິກັນ? ໄປໃສ? ຖົງໃຫຍ່ໆນີ້ ອອກນະ ອອກມານະ. ໄດ້. ໄດ້ບໍ່? ອັນນີ້ກໍແມ່ເຈົ້າບໍ່ອອກມານີ້ນະ? ໂດຍ. ປາດໂທ້ ພີ່ນ້ອງ ກູດີເຮັດ ຮອດຈັກ 50 ໂລ. ຮອດແຫຼະຕົວນີ້. ອັນເຈົ້າອອກມາແຕ່ເນາະ ຢູ່ປ່າເລີຍບໍ່ເອື້ອຍນີ້ນະ? ແຕ່ພູນັ້ນແຫຼະ. ແຕ່ພູພຸ້ນບໍ່? ໂດຍ. ອ້າວ ໂອ້ຍ ອໍ ຮອດບໍ່ຕີງ ໂອ້ ດີເນາະ ອັນນີ້ເນາະ. ນ້ອງສຸດຢູ່ເທິງບໍ່? ໂດຍ. ສຸດເອີຍ ສຸດໄດ້ເລີຍ. ເອົາບໍ່ຂະໜົມນີ້? ແຊຢູ່ໃນນັ້ນ ເບົາຊຽງເບິດມາ. ອັນໄປແຕ່ເຈົ້າໜຶ່ງເດີຈະຍັງ ຢູ່ກັບໃຜນະ? ຜູ້ດຽວບໍ່? ຜູ້ຢາກໄດ້ຊ້າງ ຢາກໄດ້ກໍໄດ້ຂະໜົມຊິໃຫ້ໄດ້ຢູ່ເນາະ. ອັນນີ້ຂໍຢາກໄດ້ຊ້າງວ່າຊັ້ນ ຢາກໄດ້ຊ້າງເມືອລ້ຽງ ຂໍນຳບໍ່ຊຽງກໍ ໂອ້ ມີແຕ່ອັນ ອີຫຍັງເກາະ ເດ້ ສະບາຍດີບ່າວຊຽງ ໃຊ່ ເອົາ ສະບາຍດີ ເອົາ ນົບ ນົບ ສະບາຍດີ. ໂອ້ ເຈົ້າຢາກໄດ້ຊ້າງຊັ້ນບໍ່? ໂດຍ ໄປ ໂອ້ຍ ໄດ້ຊ້າງກໍຂຶ້ນມາລອບໜ້າພຸ້ນແລ້ວ ໄດ້ຫ້າມໄປເຕາະຕູນ. ຊິລ້ຽງໄຫວບໍ່? ດຽວແມ່ ຊ້າງມັນໂຕໃຫຍ່ເດ້ ມັນນານອີ່ມເນາະ. ຈະໄດ້ຈາກຢູ່ຮ້ານ ອັນ ຫ້ອງພັກວຽງຄຳ ພໍ່ນີ້ເນາະ. ເອົາຂະໜົມນີ້ ເອົາຂະໜົມກ່ອນ ເອົາ ໃຈບ່າວ ໃຈຫຼາຍໆ. ເອົາ ແບ່ງກັນກິນເດີ. ໂອ້ ຄັນໄດ້ຂອງຫຼິ້ນພວກນີ້ຍັງຊິຄັກໄດ໋ນີ້ເນາະ. ຊ່ຳນີ້ແຫຼະ ເປັນລົດຍູ້ລົດຫຍັງເນາະ ຂອງຫຼິ້ນ ໂດຍ ຂອງຫຍັງນີ້ ເດັກນ້ອຍ ຄັນບໍ່ມີຂອງຫຼິ້ນມັນກໍໄປຫາຫຼິ້ນນ້ຳຫຼິ້ນໃນເນາະ. ແມ່ນ ຄັນມີຂອງຫຼິ້ນແບບເລັກໆນ້ອຍໆ ກໍຫຼິ້ນຢູ່ເຮືອນຢູ່ຊານແບບຊີ້ເນາະ ບໍ່ໄປທາງໃດ. ເອົາ ເອົາລະ ແບ່ງກັນເນາະ. ຮ້ອນ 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 ຈັກໂມງແລ້ວນີ້ ເບິ່ງກ່ອນພີ່ນ້ອງເອີຍ. ກໍຊິເລາະລົງໄປພຸ້ນລະ ຍັງບໍ່ທັນໄດ້ເມືອງ່າຍດອກ. ຕອນນີ້ບ່າວຄືເຈັດເຕັມ ບ່າວຕົ້ມນ້ຳມັນຮ້ອນໆ. ກັບເລີຍບໍ່? ກັບມື້ນີ້ເລີຍອ້າຍ. ໂດຍ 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 ແລະອີກຈັກສອງສາມມື້ຄືເກົ່າ ຈຶ່ງຂຶ້ນມາໃໝ່. ໂດຍ ໂດຍ ຈັ່ງວ່າກັນ ເພາະວ່າລົງໄປທ່ຽວງານບຸນຊ່ວງເຮືອກ່ອນ. ໂດຍ ໄປຮຶກຈຳຮຶກກ່ອນ ສະຫວັນເນາະ. ຢູ່ສະຫວັນພຸ້ນແຫຼະ. ວ່າກັນບັດນີ້. ຍັງຄືຍິ້ມຄັກແທ້ໝົດນະ. ຕິ່ງຕ້ອງແທ້. ເອົາບໍ່ລິບຕິກ? ເອົາລິບຕິກທາບໍ່? ເອົາລິບຕິກທາແກ້ມແດງເນາະ. ເອົາໂຕນີ້ໄປລ້າງບັດນີ້ເນາະ. ລ້າງລົບຕົ້ມຕໍ່. ມາອອນອັນນະ ແມ່. ຊິໄປລັອກ ມີແຕ່ວ່າຕາມນັ້ນແຫຼະເດີ ບໍ່ສຽງເດີນທາງກ່ອນ ຊິຝາກໃຫ້ລາວບ່າວອີກໃໝ່. ໂອ້ຍ ບໍ່ໄດ້ ບໍ່ເອົາ ໄປເອົານຳບໍ່ບຸນກໍໄດ້ ຢ້ານໄປພໍ້ຢູ່ເຮືອນນ້ອງຫົວພຸ້ນ. ບໍ່ ບໍ່ເອົາ ພໍແລ້ວ ເພາະວ່າເອົາໄວ້ຂາຍຊະ ເພາະມັນຫຼາຍເກີນ. ມັນຫຼາຍອັນນີ້. ແຕ່ວ່າຄັນບໍ່ສຽງບໍ່ໄດ້ເອົານຳບໍ່ບຸນກໍບໍ່ໄດ້ເອົາລະ ບາງເທື່ອມັນກິນບໍ່ໄຫວເດ້ເນາະ ມັນຫຼາຍໂພດ. ແຊບນະ ກິນ. ມັນກະແຊບຢູ່ ແຕ່ມັນກະກິນບໍ່ໄຫວເນາະ ມັນເດືອຍເດ້. ເຂົ້າໃຈຢູ່ ເຈົ້າຢາກເອົາຝາກກໍແຕ່ຫາກບໍ່ເປັນຫຍັງ ມັນກໍຍັງມີຫຼາຍລອບຢູ່ດອກ ຫຼາຍລອບຫຼາຍເທື່ອຢູ່ດອກ. ມີກ້ວຍ ບໍ່ມີຫຍັງ ເອີ ເຂົາເສຍເອີຍ. ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ. ຍັງບໍ່ແກ່ ກ້ວຍຍັງອ່ອນຢູ່ ລອບໜ້າກະມີຢູ່ດອກ. ແຫຼະເນາະ ເຫັນທາງຄອບຄົວຕັ້ງມົກຕັ້ງໃຈຊີ້ ເຫັນກໍດີໃຈແລ້ວເຮົານະ ມັນບໍ່ໄດ້ນັ້ນດອກ. ພີ່ນ້ອງ FC ເພິ່ນເຫັນເພິ່ນກໍພູມອົກພູມໃຈແຫຼະ ມີແຕ່ຊ່ອຍກັນທຳມາຫາກິນຄ້າຂາຍ ເປັນຫົວໜ້າຄອບຄົວກໍເປັນຜູ້ທີ່ປະຄັບປະຄອງດີ. ເອົາ ຫັ້ນແຫຼະແມ່ສີເຮືອນເນາະ ກັບພຸ້ນໄດ໋ບາດນີ້ເດີ ຈັ່ງວ່າກັນ. ໂອ້ຍ ເອົາ ຂອບໃຈຫຼາຍໆເນາະ. ເອົາ ກັບເດີອ້າຍເດີ. ເດີ ເອົາ ຢູ່ດີມີແຮງ. ໂອ້ຍ ເອົາ ໄປເດີ ທາງໃນນັ້ນເດີ. ເອົາ ຂອບໃຈ ຂອບໃຈ. ເອົາ ບາຍບາຍກ່ອນເດີ. ສະບາຍດີ ບາຍບາຍ ບ່າວຊຽງ. ກັບມາຢ້ຽມມາຢາມມາໃໝ່. ດຽວມາໃໝ່ ມາໃໝ່ເນາະ. ໂດຍ ເອົາເອື້ອຍ. ໂອ້ໂຫ ລົມມາເລີຍເນາະ ຝົນຊິຢຸດຕົກແລ້ວບໍ່ຈັກ ອັນນີ້ຢຸດເຊົາແລ້ວນີ້. ເອົາ ທາງນັ້ນຢ້ານບໍ່ໄດ້ເຂົ້າໄປຫາດອກພີ່ນ້ອງເນາະ ທາງນ້ອງນ້ຳ ວ່າຢ້ານນ້ອງເພິ່ນບໍ່ຢູ່. ໄປ ຫັ້ນແຫຼະເນາະ ຈັ່ງວ່າຈັ່ງຄຸຍນຳກັນໃໝ່ ບັດຂຶ້ນມາລອບໜ້າລອບໃນພຸ້ນແຫຼະພີ່ນ້ອງເນາະ. ລອບນີ້ກໍຖືວ່າຂຶ້ນມານີ້ກໍ ໂອ້ ທາງນ້ອງໆເພິ່ນນີ້ກໍ ຖືວ່າໄດ້ຮັບຂ່າວດີຈາກທາງຜູ້ໃຫຍ່ເນາະ. ແຕ່ວ່າໜຶ່ງມານີ້ບໍ່ຊຽງເນັ້ນກໍຄືຕົວນີ້ແຫຼະພີ່ນ້ອງເອີຍເນາະ ໄຟຟ້າພີ່ນ້ອງເນາະ. ຖ້າວ່າພີ່ນ້ອງມອງເຫັນເນາະ ຖ້າວ່າຢາກຊ່ອຍນ້ອງເພິ່ນກະໄດ້ເນາະພີ່ນ້ອງ. ຖ້າງົບບໍ່ພໍກະເຮົາກະຊິເປີດສົມທົບເອົາເນາະ ຊ່ອຍກັນຄົນລະເລັກຄົນລະໜ້ອຍ ດຶງໄຟເຂົ້າເຮືອນລາວກະແມ່ນວ່າໂອເຄໄດ້ພີ່ນ້ອງເນາະ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ທາງບໍ່ຊຽງລາພີ່ລານ້ອງໄປກ່ອນ ຂໍຕົວເດີນທາງກ່ອນ ບັດນີ້ເລາະເມືອພຸ້ນແຫຼະພີ່ນ້ອງເນາະ. ພົບເຈີກັນເລື້ອຍໆເນາະ ຂ້າງທາງຂ້າງຫຍັງພົບເຈີກັນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.